ະບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ຮັກແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນ ຄືແຕ່ລະອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງມູຣິສໂບຣ. ພວກເຮົາຄະນະກຳມະການຈັດການຂ່າວເປັນພາກພາສາລາວ ນຳມາສະເໜີທ່ານເປັນ ໃຫ້ທ່ານເຂົ້າອົກເຂົ້າໃຈກ່ຽວກັບເລື່ອງຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນຕ່າງໆໄປ. ຂ່າວຈາກເມືອງເມີຟິສໂບຣ ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ຄະນະກຳມະການບໍລິຫານ ແລະ ຄະນະສະພາເທດສະມົນຕີຂອງເມີຟິສໂບຣ ໄດ້ມີການພິຈາລະນາ ແລະ ສຶກສາກ່ຽວກັບເລື່ອງອາດຈະມີຂຶ້ນລາຄາກ່ຽວກັບເລື່ອງເກັບຂີ້ເຫຍື້ອອີກດ້ວຍໃນຂັ້ນຕໍ່ໄປ. ຫຼັງຈາກນັ້ນ ພວກເຮົາຈະໄດ້ມີການຕິດຕາມຂ່າວ ແລະ ອະທິບາຍໃຫ້ທ່ານຟັງອີກໃນເຂດຕ່າງໆ. ຂ່າວຈາກເຂດການສຶກສາຂອງເຂດບຣັດຟອດ ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ຂອງຄະນະກຳມະການ ແລະ ສະພາທີ່ປຶກສາຂອງການສຶກສາຂອງເມືອງຣັດຟອດ ໄດ້ມີການສຶກສາ ແລະ ພິຈາລະນາແຕ່ງຕັ້ງຜູ້ໜຶ່ງຖືເປັນຫົວໜ້າກ່ຽວກັບເລື່ອງກຳກັບກ່ຽວກັບການກິລານັ້ນສະເພາະເປັນຢ່າງດີ. ນັບວ່າເປັນຂ່າວດີມາສູ່ພີ່ນ້ອງຂອງພວກເຮົາໃນໂອກາດນີ້ອີກດ້ວຍ. ຄະນະນັກຟ້ອນນານາຊາດ ຄະນະນັກຟ້ອນນານາຊາດໄດ້ມາຈາກຕ່າງປະເທດ ຄືປະເທດເຢຍລະມັນ ແລະ ຝຣັ່ງເສດ ໄດ້ເຂົ້າມາສະແດງເລື່ອງສິລະປະ ແລະ ວັດທະນະທຳກ່ຽວກັບເລື່ອງການຟ້ອນໃນເຂດໃນຣັດຟອດນີ້. ທາງເຈົ້າໜ້າທີ່ໄດ້ມີການຮັບຕ້ອນ ແລະ ພົວພັນອີກເປັນຢ່າງດີ. ຂ່າວຈາກໂຮງຮຽນລາເວີນ ທາງຄະນະກຳມະການສຶກສາ ແລະ ເຈົ້າໂຮງຮຽນ ອຳນວຍການຂອງໂຮງຮຽນລາເວີນ ມີນັກສຶກສາໄດ້ພາກັນປະກອບລົດຈັກດ້ວຍຄະນະນັກສຶກສານັ້ນເອງ. ນັບວ່າເປັນຂ່າວດີມາສູ່ພວກພີ່ນ້ອງຂອງພວກເຮົາໃນໂອກາດນີ້ອີກດ້ວຍ ແລະ ຂ່າວເປັນອັນນີ້ເພື່ອການຝຶກຊ້ອມ ແລະ ຮຽນກ່ຽວກັບເລື່ອງວິຊາແປງອີກຕ່າງໆອີກດ້ວຍ. ຂ່າວຈາກຫ້ອງສະໝຸດຂອງເຂດບຣັດຟອດ ຂ່າວແຈ້ງວ່າທາງຄະນະກຳມະການ ແລະ ຄະນະສະພາສຶກສາຂອງເຂດຫ້ອງສະໝຸດໄດ້ມີການຮັບເອົາສອງທ່ານທີ່ເຂົ້າ ຈະເປັນເຂົ້າເພີ່ມໃນຄະນະທີ່ປຶກສາຂອງເມືອງ ຂອງເຂດບຣັດຟອດອີກດ້ວຍ, ນັບເປັນຂ່າວດີ. ຂ່າວຈາກເມືອງລາເວີນ ຂ່າວແຈ້ງວ່າທາງຄະນະກຳມະການ ແລະ ຜູ້ອຳນວຍການຂອງເມືອງ ແລະ ທ່ານເຈົ້າເມືອງໄດ້ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງໃຊ້ງົບປະມານຈຳນວນໜຶ່ງ ເພື່ອໃນກ່ຽວກັບເລື່ອງກ້ອງຖ່າຍຮູບ ເພື່ອໃຊ້ສຳລັບຂອງເມືອງ ເພື່ອໃຫ້ມີວຽກງານຕ່າງໆອີກດ້ວຍ. ຂ່າວຈາກວັດລາວພຸດທາລາມ ທາງຄະນະກຳມະການວັດລາວພຸດທາລາມ ແລະ ເຈົ້າອະທິການຂອງວັດ ໄດ້ມີການຕົກລົງ ແລະ ຮັບຮອງເພື່ອລ້ຽງອາຫານເຊົ້າໃຫ້ແກ່ຄະນະນັກຟ້ອນມາຈາກປະເທດຝຣັ່ງເສດ ແລະ ປະເທດເຢຍລະມັນ ເຖິງຈະມາຟ້ອນໃນເຂດຣັດຟອດນີ້ເອງ. ນັບວ່າເປັນຂ່າວດີ ທາງຄະນະກຳມະການ ແລະ ຜູ້ເຈົ້າອະທິການໄດ້ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງນີ້ ເພື່ອສະໜັບສະໜູນໃນການ ເລື່ອງການສຶກສາ ແລະ ວັດທະນະທຳຂອງພວກເຮົາ. ເອກະສານອັນສຳຄັນ ຫຼາຍທ່ານອາດຈະໄດ້ຮັບ ແລະ ເຂົ້າອົກເຂົ້າໃຈ ພວກເຮົາກໍຕ່າງມີການຕັກເຕືອນກ່ຽວກັບເລື່ອງເອກະສານອັນສຳຄັນທີ່ຄວນຖືອອກ ເຊັ່ນວ່າໜັງສືເດີນທາງ ຄືພາສປອດ ແລະ ເອກະສານຕ່າງໆ ໃບຂັບຂີ່ ແລະ ອື່ນໆ ທ່ານກໍບໍ່ຄວນປະ ແລະ ຄວນເອົາຕິດຕາມໄປນຳເລື້ອຍໆ. ຂ່າວຈາກ ຈົ້າໜ້າທີ່ຜູ້ອຳນວຍການຂອງຫ້ອງສະໝຸດຂອງ Bradford ຂ່າວແຈ້ງວ່າ ທາງເຈົ້າໜ້າທີ່ໄດ້ມີຄວາມດີອົກດີໃຈທີ່ໄດ້ເຫັນພວກຄະນະປະຕິບັດວຽກງານຂອງ ຢູ່ໃນຫ້ອງສະໝຸດຂອງເຂດ Bradford ນີ້ ໄດ້ຮັບການສຶກສາ ແລະ ໄດ້ຮັບໃບປະລິນຍາຕ່າງໆ ມີຫຼາຍຄົນທີ່ໄດ້ຮັບພ້ອມກັນໃນໂອກາດນີ້ດ້ວຍ. ກ່ຽວກັບເລື່ອງເອກະສານຕ່າງໆຕື່ມອີກ, ເມື່ອເວລາເອກະສານຕ່າງໆຂອງທ່ານທີ່ຖືໄວ້ກັບທ່ານເອງ ຫາກມີການໃກ້ຈະໝົດກຳນົດ, ຂໍໃຫ້ພະຍາຍາມຕິດຕໍ່ ແລະ ຍື່ນເອກະສານເພື່ອຂໍຕໍ່ເອກະສານນັ້ນ ເພື່ອໃຫ້ບໍ່ໃຫ້ຂາດ. ເພາະສະນັ້ນຈຶ່ງວ່າ ການແນະນຳ ແລະ ການສະເໜີ ແລະ ການແຈ້ງໃຫ້ທ່ານ ເຕືອນທ່ານນັ້ນ ຮູ້ສຶກວ່າມີຄວາມສຳອົກສຳຄັນເປັນຢ່າງດີ. ຈົບຂ່າວພາກພາສາລາວ, ພວກເຮົາຄະນະຈັດການຂ່າວຈະໄດ້ນຳຂ່າວນີ້ມາສະເໜີທ່ານເປັນພາກພາສາລາວຕາມເວລາ ແລະ ສະຖານີແຫ່ງນີ້ ແລະ ຂໍຂອບໃຈນຳທ່ານທຸກໆທ່ານທີ່ໄດ້ໃຫ້ການສະໜັບສະໜູນຕິດຕາມຂ່າວນີ້ອີກດ້ວຍ. ພວກເຮົາຄະນະຈັດຂ່າວຈະນຳມາສະເໜີທ່ານຕາມເວລາ ແລະ ສະຖານີແຫ່ງນີ້. ຂໍລາກ່ອນ, ສະບາຍດີ, ໂຊກດີ.